ສະບາຍດີ ຂ້ອຍເປມ ອອການິກ. ສະບາຍດີ ຂ້າພະເຈົ້າ ຄູມີນາ ສິລິໂພຄາ. ກະຖືວ່າເປີດເປັນທາງການເນາະ ສູນພາສາອັງກິດ ISL English Center. ມື້ນີ້ກໍຢາກໃຫ້ຄູມີນາເນາະ ແອດມິນຂອງສູນພາສາອັງກິດ ເພິ່ນຈະມາເລົ່າບັນຍາກາດມື້ວານນີ້ວ່າເປັນຈັ່ງໃດເນາະ. ເຈົ້າ, ສຳລັບບັນຍາກາດຂອງການເປີດສູນພາສາອັງກິດ ISL English Center ແມ່ນເອີ້ນວ່າເປັນບັນຍາກາດທີ່ຄຶກຄື້ນຫຼາຍ ເພາະວ່ານັກຮຽນກໍຫຼາຍ, ຜູ້ປົກຄອງ, ເທິງຜູ້ປົກຄອງໃໝ່, ຜູ້ປົກຄອງເກົ່າ, ນັກຮຽນໃໝ່, ນັກຮຽນເກົ່າ ກໍເອີ້ນວ່າມາເຕັມເລີຍເນາະ ມື້ວານນີ້. ແມ່ນ ກໍຖືວ່າຂ້າພະເຈົ້າກໍມາຖ່າຍພາບບັນຍາກາດມື້ວານນີ້ ກໍຮູ້ສຶກວ່າເຮົາກໍເປັນສ່ວນໜຶ່ງຂອງສູນພາສາອັງກິດກັນເນາະ. ເຈົ້າ ເພາະວ່າເຮົາຮັບຜິດຊອບກັບກິດຈະກຳເນາະ. ກໍເຫັນນ້ອງໆນັກຮຽນ ແລະ ຜູ້ປົກຄອງສົນໃຈຫຼາຍເນາະ. ແມ່ນ ແລ້ວກໍເຮົາມີພິທີເປີດເນາະວານນີ້ເນາະ. ແມ່ນເຈົ້າ. ເຈົ້າ ເຊິ່ງເຮົາຈັດຂຶ້ນຢູ່ຊັ້ນ 3 ສຳລັບພິທີເປີດ. ສຳລັບພິທີເປີດຂອງເຮົາກໍເອີ້ນວ່ານັກຮຽນກໍຂ້ອນຂ້າງຈະຫຼາຍເນາະ, ຄູກໍຫຼາຍ ແລ້ວກໍມັນກໍເປັນພິທີເປີດທີ່ວ່າສ້າງບັນຍາກາດໃຫ້ນັກຮຽນ ແລະກໍທຸກຄົນກໍໄດ້ຮັບຮູ້ ຮູ້ຈັກເຊິ່ງກັນແລະກັນ. ແມ່ນ ທຳຄວາມຮູ້ຈັກກັບຄູ. ເຈົ້າ. ແລ້ວກໍອີກຢ່າງໜຶ່ງກໍຄືເຮັດໃຫ້ນັກຮຽນໄດ້ຮູ້ຈັກກັນຫຼາຍຂຶ້ນ. ແມ່ນ ແລ້ວກໍຄືເຮົາມີການແນະນຳຕົວຂອງຄູອາຈານເນາະ. ແມ່ນເຈົ້າ. ແມ່ນເນາະ. ແຕ່ຄູອາຈານຂອງເຮົານີ້ກໍຄືເປັນຄົນຕ່າງປະເທດເນາະ ແມ່ນບໍ່? ແມ່ນ ຄູອາຈານຂອງເຮົາເນາະ ແຕ່ລະລະດັບກໍຈະມີຄູຕ່າງປະເທດທັງໝົດເລີຍເນາະ. ເຈົ້າ. ໂດຍ ແລ້ວກໍໃນຫັ້ນ ໃນພິທີເປີດກໍຈະມີການຕັດເຄ້ກ ມີ ເອີ້ນວ່ານ້ຳຫວອງນ້ຳຫວານເນາະ ເປັນເປັບຊີເນາະ ໃຫ້ນັກຮຽນໃຫ້ຮູ້ສຶກວ່າ ຕອນນີ້ນີ້ພວກເຮົາກໍເປັນຄືຄອບຄົວໜຶ່ງໄດ໋. ແມ່ນແລ້ວ ແມ່ນແລ້ວ ໃຫ້ຮູ້ຈັກ ໃຫ້ນັກຮຽນບໍ່ຮູ້ສຶກເຂີນອາຍ ເວລາທີ່ວ່າເຂົາຢູ່ໃນຫ້ອງກັບເພື່ອນຂອງເຂົາ ຈັ່ງຊີ້ເນາະ. ເຈົ້າ. ເຈົ້າ ແລ້ວກໍຄັນຜູ້ໃດທີ່ຍັງບໍ່ທັນລົງທະບຽນນີ້ ເພິ່ນຍັງສາມາດລົງທະບຽນໄດ້ຢູ່ບໍ່ອາຈານ ພາຍໃນອາທິດນີ້? ໄດ້ເຈົ້າ ເພາະວ່າໃນທິດນີ້ກໍຖືວ່າເປັນທິດທຳອິດຂອງການສິດສອນເນາະ. ແນ່ນອນວ່າເທິງຜູ້ນັກຮຽນໃໝ່ ນັກຮຽນເກົ່າ ເຮົາຍັງເປີດຮັບສະໝັກ ເປີດຮັບລົງທະບຽນໄດ້ຕະຫຼອດເວລາພາຍໃນອາທິດນີ້ ຫຼືວ່າອາທິດໜ້າກໍຍັງໄດ້ຢູ່. ເຈົ້າ. ເຈົ້າ ເພາະວ່າຕ້ອງອະທິບາຍໜຶ່ງເນາະ ເພາະວ່າທາງໂຮງຮຽນລາວນະ ເພິ່ນປິດເທີມຊ່ວງນີ້ເນາະ ເສັງວັນທີ 1 ແລ້ວເນາະ. ສະນັ້ນແລ້ວ ນັກຮຽນຄົນໃດທີ່ສົນໃຈ ແລະ ຢາກຈະມາລົງທະບຽນນີ້ ແມ່ນມາຕິດຕໍ່ໄດ້ທາງໃດແດ່ອາຈານ? ເຈົ້າ, ມັນກໍຈະມີເພຈຂອງສູນພາສາອັງກິດເຮົາ ເຈົ້າ ກໍຄື ISL English Center ປາກເຊ Campus ເນາະ ແລະ ທາງ WhatsApp ເນາະ Teacher ເນາະ ຄື 930925335 ແລະ ເບີຕິດຕໍ່ໂດຍສ່ວນຕົວກໍຄື 91812876 ໄດ້. ເຈົ້າ. ກໍຖືວ່າເຮົາມີຄວາມພ້ອມຈັກເປີເຊັນຢູ່ອາຈານຕອນນີ້ ກ່ຽວກັບເຮົາເປີດສອນຢູ່ຕອນນີ້ນະ? ເຈົ້າ, ສຳລັບໃນຕອນນີ້ກໍຖືວ່າກຽມທຸກສິ່ງທຸກຢ່າງແລ້ວ 100% ເນາະ, ບໍ່ວ່າຈະແມ່ນປຶ້ມ ຄູ ແລ້ວກໍນັກຮຽນເອງເນາະ, ໝາຍເຖິງວ່າທາງດ້ານຈິດໃຈກໍຄືກັນ. ເຈົ້າ ຂ້າພະເຈົ້າກໍພ້ອມເນາະ ເພາະວ່ານອກຈາກນັກຮຽນທີ່ເສຍເງິນລົງທະບຽນໄປແລ້ວເນາະ ດັ່ງທີ່ທ່ານຮູ້ແລ້ວວ່າ ສູນພາສາອັງກິດຂອງພວກເຮົານີ້ ກະນອກຈາກຈະຮຽນແລ້ວ ເຮົາຍັງມີກິດຈະກຳທັງພາຍໃນເນາະ ແລະກໍພາຍນອກ. ສຳລັບໂຕນີ້ນັກຮຽນທີ່ເຄີຍມາຮຽນແລ້ວ ເພິ່ນຮູ້ແລ້ວເນາະວ່າເຮົາມີທັງກິດຈະກຳຫຼິ້ນເກມ, ລອຍນ້ຳ ແລ້ວກໍໄປທັດສະນະສຶກສາຢູ່ນອກສະຖານທີ່ເນາະ. ນອກສະຖານທີ່. ແລະ ມີຫຍັງຢາກຈະເຊີນຊວນນ້ອງໆທີ່ກຳລັງສົນໃຈ ແລະ ຍັງບໍ່ກ້າທີ່ຢາກຈະເປີດໃຈໃຫ້ກັບສູນພາສາອັງກິດຂອງພວກເຮົາເນາະ? ອາຈານມີນາມີຫຍັງຖິ້ມທ້າຍໃຫ້ກັບນ້ອງໆທີ່ຢາກຈະ ຂ້ອຍຢາກມາຮຽນ ແຕ່ວ່າຂ້ອຍບໍ່ກ້າ ມີຫຍັງແດ່ຢາກຈະບອກເພິ່ນ? ເຈົ້າ, ຂໍຝາກເຖິງນ້ອງໆເນາະ ທີ່ວ່າຍັງມີຄວາມຢາກຮຽນ ຢາກຮຽນພາສາອັງກິດເນາະ. ແນ່ນອນວ່າພວກນ້ອງ ໃນອະນາຄົດຂອງພວກຫຼານຍັງຍາວໄກເນາະ. ແນ່ນອນວ່າເຖິງວ່າຈະບໍ່ໄດ້ຮຽນນຳສູນຂອງເຮົາກໍຕາມ ແນ່ນອນວ່າຂໍຝາກໄວ້ວ່າ ການສຶກສາເປັນສິ່ງທີ່ສຳຄັນເນາະ, ຢາກໃຫ້ພວກນ້ອງເອົາໃຈໃສ່ ແລະ ຖ້າທາງທີ່ດີເນາະ ພວກເຮົາ ISL ຫຼືວ່າ English Center ຍິນດີຕ້ອນຮັບພວກນ້ອງເຂົ້າມາລົງທະບຽນກັນເນາະ. ເຈົ້າ, ກໍຖືວ່າສຳລັບຄລິບນີ້ກໍຖືວ່າຢາກຈະຂອບໃຈທາງອາຈານມີນາເນາະ ແລະກໍສູນພາສາອັງກິດ English Center ເນາະ. ສຽງກໍຊິດໆ ນິດໜຶ່ງເນາະ ຕ້ອງຂໍໂທດຂໍອະໄພເນາະ. ຖືວ່າມື້ອື່ນ ຫຼືວ່າອາທິດໜ້າເນາະ ເຮົາຈະໂພສກ່ຽວກັບພາບບັນຍາກາດລວມແຕ່ລະຫ້ອງວ່າມີການຮຽນແບບໃດ ນັກຮຽນເຮົາມີຄວາມຕື່ນເຕັ້ນແບບໃດເນາະ. ຖ້າຕິດຕາມ EP ໜ້າແນ່ນອນ. ໂອເຄ ແລ້ວສາວຄູຈະພາໄປເລາະຫ້ອງຕ່າງໆ ໄປເບິ່ງສື່ການສອນ ໄປເບິ່ງ ເຈົ້າ ພາບບັນຍາກາດຂອງຄູສອນແຕ່ລະຫ້ອງ ສຳລັບ EP ໜ້າ. ຂອບໃຈເພຈ ເປມ ມິສເຕີເປມ ມິສເຕີເປມ Channel ເນາະ ທີ່ວ່າໃຫ້ການສຳພາດສາວຄູໃນມື້ນີ້. ຂໍຂອບໃຈ. ໂອເຄ ບາຍບາຍ.